ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍມື້ນີ້ກໍສາວນວນກໍໄດ້ມາຫານ້ອງຕອງອີກແລ້ວ ພໍ່ແມ່ພີ່ນ້ອງເອີຍ. ກໍບໍ່ໄດ້ມາເຫິງພໍສົມຄວນເນາະ. ແລ້ວກໍສາວລະດາເພິ່ນມານີ້ກໍ ໂດຍ ໂອ້ຍ ຍັງໝວກກັນນັອກກໍຍັງບໍ່ເອົາອອກ. ຈັກວ່າເປັນຈັ່ງໃດບໍ່ ສາວນວນ ແຕ່ມື້ນີ້ກໍຊິໄດ້ເມື່ອຍແຫຼະ. ບໍ່ ແມ່ນ ບໍ່ສະບາຍ ເນາະ ບໍ່ສະບາຍ ເປັນໄຂ້ເປັນໜາວ ຄືວ່າບັນຍາກາດມັນກໍປ່ຽນແປງ ພໍ່ແມ່ພີ່ນ້ອງເອີຍ. ໂດຍ ໄປຊະ ໄປຫາທາງນ້ອງຕອງເຮົາ ເຮັດຫຍັງ ມາວຽກມາງານ ພໍ່ແມ່ພີ່ນ້ອງເອີຍ. ໄກກໍໄດ້ພາກັນມາ ພໍໄດ້ສາວລະດາເພິ່ນມາເປັນໝູ່. ໂອ້ຍເນາະ ສະບາຍດີ ເຮັດຫຍັງນີ້? ສະບາຍດີ ມາ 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 ມາ. ຫຍັງ ເສື້ອແພຖິ້ມອີກບໍ່ນີ້ນະ? ປະໃຫ້ແບ້ຂີ້ນອນໃສ່ບັດນີ້. ແບ້ນອນໃສນະ? ນອນໃນຕຽງ ນອນຕຽງ. ໂດຍ ອີຫຍັງຄືວ່າໄມ້ຕະໂຄນເບິກໃຫຍ່ນະ? ບໍ່ໄດ້ໃຊ້ກັນບໍ່ບັດນີ້? ໃຊ້ຖ່ານຫຼືວ່າໃຊ້ຫຍັງ? ບໍ່ ບໍ່ໄດ້ໃຊ້ແລ້ວນີ້ ໃຊ້ຖ່ານ. ເອົາໄປຊະເດ ອັນຜ້າກະຈາດນີ້ສອງສາມແຜ່ນ. ຢູ່ເຮືອນ ໃສ່ຢູ່ເຮືອນນີ້ ໃສ່ຫຍັງ? ຂັນຫ້ອງ. ໂດຍ ຂັນ. ໂອ້ ຄືຂັນຫ້ອງບາດນີ້ນະ. ຮະ ຕ້ອງເອົາຜົວແຫຼະ ແມ່ນບໍ່? ໂດຍ ແມ່ນແຫຼະ. ໂອ້ ມາເອື້ອຍມາເຫິງມື້ນີ້ບັດເອົາຜົວແລ້ວບາດນີ້. ຮະ ບໍ່ຮູ້ເດ້ອັນນີ້ນະ ບໍ່ເວົ້າກໍບໍ່ບອກກໍບໍ່ຮູ້ເດ້ນີ້ນະ. ເອົາເຫິງເດ້ ບໍ່ໄດ້ເຫິງປານນັ້ນ. ໄດ້ຈັກມື້? ໂອ້ຍ ບໍ່ບອກເອື້ອຍຈັກດີ້ ເອົາຜົວກໍໄດ້ ຊ່າງເປັນແທ້ຕອງນີ້. ບໍ່ບອກຂ່າວນີ້ ຫື ບໍ່ກ້າບອກ. ໂດຍ ຕາຍບາດນີ້ເນາະ ມາມື້ນີ້ວ່າເອົາຜົວໄດ້ບາດນີ້. ບ້ານໃດ? ບ້ານເຈົ້າເອງນີ້. ອາຍຸຈັກປີ? ເທິງເຮືອນບໍ່? ລົງມາເບິ່ງດູ. ຫຶ ເພງເດີ. ໂອ້ ວ່າໂສດບໍ່ເອົາ? ໂອ້ຍ ສະແດງບາດນີ້ເນາະ. ເອື້ອຍບໍ່ມາມື້ນີ້ກໍຄືຊິບໍ່ຈັກເດ້ອັນນີ້ນະ. ແມ່ນແຫຼະ. ໂອ້ຍ ຖາມຂ່າວ ຖາມຂ່າວເດ້ເນາະ ຄືບໍ່ລົງມາຫາແດ່ເນາະ. ບໍ່ໄດ້ໄກບໍ່ເຮືອນເພິ່ນ? ແຄ່ແປເຮືອນຫຼັງນັ້ນບໍ່ແມ່ນຖຽງ ເຮືອນ ກໍພໍຢູ່ພໍກິນຢູ່ຕິ ຄອບຄົວເພິ່ນກະ. ຫື? ແມ່ນລະວະ. ເອີຍ ຕອງເອີຍ ບອກແນວໃດວະ ຊິວ່າແມ່ນແດະ ຈັກອີຫຍັງແມ່ນແດະ ເອື້ອຍກໍໄດ້. ສະບາຍດີເດີ ສະບາຍດີ. ແມ່ຮູ້ຫຼືຍັງແມ່ນະ? ແມ່ນັ້ນແຫຼະ ຢູ່ນຳແຕ່ເຫິງ ແກ້ມແຕກເປັນບາດບໍ່ນີ້ນະ. ເອົາແຕ່ແມ່ຍັງຜູ້ບໍ່? ແມ່ນແຫຼະ. ເອົາ ເອົາຍັງນັ້ນແຫຼະ ແມ່ໄປແລ້ວ. ຢ່າບອກນະ ສາເຫດອັນຕອງເອົາຜົວແລ້ວແມ່ໜີປະນີ້ ຮະ? ແມ່ນບໍ່? ບໍ່ ແມ່ນວະ ບໍ່ຈັກຄືກັນເລີຍ ຂ້ອຍບໍ່ໄດ້ລົງມາເດ້. ເອີ ເຫິງແຫຼະ ທັງຫ້ອງບໍ່ຮູ້ບໍ່? ແຕ່ວ່າຮູ້ຢູ່ວ່ານ້ອງເອົາຜົວນະ. ຮູ້. ເອີ ເພາະວ່າສາເຫດຜົວເອົາຕອງແມ່ຊິໜີ. ບໍ່ ລາວຍັງໜີ ລາວວ່າຢູ່ບໍ່ມີຄວາມສຸກ. ຈະວ່າຜິດກັບແມ່ຈັກຕອງ? ບໍ່. ເອົາບາບລາວເດ້ຕອງເອີຍ. ບໍ່. ບອກເອື້ອຍຕົງລາວໄດ໋. ເອົ້າ ຂ້ອຍກໍບໍ່ຮູ້ຈັກນຳ. ລາວກໍບໍ່ຮູ້ຈັກ ລາວຢາກຂຶ້ນເດ້ ລາວຢາກຂຶ້ນ ລາວວ່າໄປສົ່ງ ໄປສົ່ງ ຂ້ອຍກໍໄປສົ່ງ ລາວກໍບໍ່ຮູ້ຈັກ. ຢ້ານວ່າເຈົ້າມີບັນຫາກັບແມ່ ແລ້ວແມ່ຢູ່ບໍ່ໄດ້ ແລ້ວແມ່ໜີ. ບໍ່. ຮະ? ບໍ່ໄດ້ເວົ້າຫຍັງ. ຕົກລົງວ່າລາວຮູ້ຈັກບ່ອນລາວຢູ່ລາວຫຍັງແລ້ວບໍ່? ລາວຢູ່ໃສ? ເອົາ ກໍຢູ່ ຢູ່ເຮືອນ. ໂອ້ຍເນາະ ໄປຫາຜົວຄືເກົ່າ. ແມ່ນລະວ່າ ໄດ້ຍິນຕໍ່ ເອື້ອຍວ່າເດີ ແມ່ເຈົ້ານີ້ສົງໄສແບບຢູ່ນຳລູກ ກໍຢ້ານວ່າເກງໃຈລູກ ເວົ້າງ່າຍເນາະ. ໂດຍ ແມ່ນ. ໄປຄິດວ່າໄປກັບໄປຫາຜົວເກົ່າ. ແມ່ນແຫຼະ. ທັງນ້ອງເອົາຜົວ ເອົາຜົວແຕ່ເຫິງແລ້ວ. ເອົາຜົວແຕ່ເຫິງແລ້ວ ຕັ້ງແຕ່ເຮົາມາກ່ອນ ທັນໄດ້ຂອດຖ່ານອີກວ່າຊັ້ນ. ອ້າວ ບໍ່ໄດ້ບອກເອື້ອຍ ບໍ່ໄດ້ບອກເອື້ອຍ. ເອີ ບັດນີ້ ຊ່າງວ່າບັດນີ້ ມື້ໃດເນາະຊິຜູກແຂນບັດນີ້ ເນາະ. ຫື? ຈັກແລ້ວ ຍັງບໍ່ຮູ້ວິທີ ໄຫວ້ຂໍແລ້ວ. ຮອດເດືອນແລ້ວບໍ່? ຈັກລ້ານ? ຂໍເດ້ 30 ລ້ານ. ບໍ່ 3 ລ້ານ. 3 ລ້ານແຫຼະ. ຫື? ງົວສອງໂຕແລ້ວວະ. 3 ລ້ານ. ໂດຍ ຄ່າດອງ 3 ລ້ານ. ອາກູ ໂດຍ ງົວເທົ່າໃດກໍ ງົວອີກໂຕ ສອງໂຕ ມີຄຳບໍ່? ງົວສາມ ເອີຍ ເງິນ 3 ລ້ານ ງົວສອງໂຕ. ໂດຍ ຄຳ ບໍ່ມີ ບໍ່ມີ. ປາຕິໂທ ໄປເອີຍ ແຕ່ງ 5 ລ້ານ ເມືອອັນລ້າງຖ້ວຍເອື້ອຍໄປ ໄປ ເມືອນຳກັນໂລດ. ເອີ ໄປແຕ່ງ 5 ລ້ານ ເອື້ອຍຊິແຕ່ງເອົາ ເມືອບໍ່? ເອົາ ຊິເມືອແລ້ວ. ໂຢ 3 ລ້ານໜຶ່ງເນາະ ເອື້ອຍແຕ່ງຊະ 5 ລ້ານ ຊິເອົາເມືອລ້າງຖ້ວຍລ້າງຈານນີ້. ແມ່ນແຫຼະ. ເອີ ເນາະ ອອງເນາະ. ໂດຍ ເອື້ອຍກໍມາຫຼິ້ນບໍ່ມື້ນີ້? ໂອ້ ໂດຍ ໃຊ່ນ້ອງຊາຍໄປທາງໃດແຫຼະ ເອື້ອຍຢາກຖາມ. ລາວໄປເກັບບັກມ່ວງ ໄປເກັບບັກມ່ວງວະ. ໂອ້ ໄກບໍ່? ບໍ່ໄດ້ໄກປານໃດ. ໂອ້ຍ ຢາກກິນບັກມ່ວງເດ້ເນາະ ບໍ່ໄດ້ກໍໄດ້. ຄິດຢາກຢູ່ເດ້ນີ້. ແບບມາໄວໆນີ້ກວ່າເອື້ອຍຊິກິນນຳນີ້. ຈັກແຫຼະ. ໝາກໃຫຍ່ບໍ່? ໃຫຍ່ເດ້. ບັກມ່ວງຍັງ ມ່ວງກະຊອງ ມ່ວງຫຍັງ. ຮອງມາຍັງສະ ມາດິນບໍ່? ໂດຍ. ມາດິນບຸນ. ໄດ້ຍິນສຽງມີປາກເດີມ ມີບຸນບໍ່? ເພິ່ນເຮັດບຸນບໍ່? ບຸນຫຍັງນະ? ມື້ໃດ? ວັນເສົາ ວັນເສົາ. ເອີ ເສົາອາທິດນີ້. ໂດຍ. ບຸນຫຍັງ ບຸນກອງເຂົ້າບໍ່? ແມ່ນ. ເອົ້າ ໄອແທ້ນີ້. ດຽວພາກັນເຮັດຫຍັງຊະ? ຜູ້ຜົວເຈົ້າເຮັດຢູ່ບໍ່? ເຮັດທານ ເຮັດທານ. ດຽວນີ້ເດ້? ພາກັນເຮັດທານ. ຄວັດເດ້? ຍັງ. ໂດຍ. ກຳລັງໃນ ໄປກຳລັງໂຈນ. ຜົວແທ້ ຜົວບ້ານໃດ? ຜົວບ້ານນີ້ບໍ່? ບ້ານດຽວກັນ. ບ້ານດຽວກັນນັ້ນແຫຼະ ມັນບໍ່ປອດແລ້ວ. ສະແດງວ່າ ເພິ່ນກໍເປັນພໍ່ຮ້າງຄືກັນບໍ່? ບໍ່. ເອົ້າ ຄືວ່າບໍ່ປອດແທ້ ເວົ້າຫຍັງສະບາຍ. ເອົ້າ ບໍ່ປອດແລ້ວ ຈະ ລາວມີຜົວແລ້ວເດ້. ເອີ ນ້ອງຕອງ ບໍ່ຄືຕະກີ້ເນາະ. ເອີ ນ້ອງຕອງມີຜົວແລ້ວ ແຕ່ບໍ່ປອດ. ແຕ່ວ່າທາງຜົວເຈົ້ານະໂສດບໍ່? ໂສດ. ອາໂສດອາສຽບ ເຫັນບໍ່ ເຂົາເວົ້າອາໂສດອາສຽບນະ ຈັກບໍ່? ສາວນາງ ສາວນາງບ້ານອີຫຍັງ ເຄີຍເຫັນຢູ່ບໍ່ ຕິກຕັອກ ຕອງຄືຊິເຫັນເນາະ. ເອົ້າ ອັນນັ້ນແຫຼະຫຼັງທີ່ສຸດເດ້ຫະ ອາໂສດແລ້ວກໍສຽບ. ເອີ ອາໂສດອາສຽບວ່າຊັ້ນ. ໄປເຮັດວຽກບໍ່ ຢູ່ໃສຊັ້ນນີ້? ເທິງເຮືອນບໍ່ລົງມາ ເຫັນໜ້າເຫັນໜວດຢູ່ເລີຍ. ໜ້າຕານີ້ກວ່າ ເອີ ລົງມາແມ່ຕອງ ເອື້ອຍຢູ່ລົງເບິ່ງ ຕະຫຼອດ. ເອື້ອຍຫາກຂ້ອຍຢາກເບິ່ງໜ້າເຈົ້າວ່າຊີ້. ລົງມາດູ. ເອີ ລະແມ່ ເອີ ບໍ່ກ້າລົງມາເນາະ ອາຍບໍ່? ໂອ້ຍ ຄອດຈັກເທື່ອແລ້ວທ່ານ ຕັ້ງແຕ່ເອື້ອຍມາອັບເດດໃຫ້ພີ່ໃຫ້ນ້ອງເພິ່ນເບິ່ງ. ຮະ? ສອງເທື່ອສາມນີ້ແຫຼະ. ເຮັດນຳກັນນະວ່າກັບນ້ອງນະ? ກັບອ້າຍ. ເຮັດກັບອ້າຍ ນ້ອງເດ້ຊະ? ເຮັດຄືກັນ. ເອີ ຈັກຊິເຈາະສະຕິງເຈົ້າໃຊ້ໄດ້ແລ້ວເນາະ ຫ້ອງເນາະ. ໂດຍ. ເອີ ແປວ່ານ້ຳມັນບໍ່ມີຊະ ຈະຕິດບໍ່ ບໍ່ຕິດມື້ນັ້ນເນາະ. ມີ. ອ້າວ ມີແລ້ວມັນເປັນຫຍັງບາດ? ມັນບໍ່ຕິດເນາະ. ອ້າວ ມັນເສື່ອມ ຕອນນັ້ນກໍອ້າຍລາວໄດ້ຂຶ້ນເດ້ ຂຶ້ນມາເອົາ. ແລ້ວລາວຂຶ້ນອີກ ລາວວ່າ ໂອ້ຍ ບໍ່ຕິດແລ້ວອັນນີ້. ມັນເສື່ອມອອກ ມັນເສື່ອມອອກ ລີນມັນເສື່ອມອອກ ລີນມັນຊຶມ. ແຕ່ເອື້ອຍວ່າຢາກຖາມວ່າ ອັນນັ້ນຊື່ໆ ເຫດຜົນວ່ານ້ອງຊາຍເຈົ້ານີ້ ເພິ່ນເຄີຍລົມເຄີຍແອ່ນກັບນ້ອງຊາຍເຈົ້າຢູ່ບໍ່? ໃຜ? ແລະ ທາງອັນພໍ່ພຸ້ນເດ້. ລົມ. ເອີ ວ່າຢາກໃຫ້ນ້ອງໄປບວດເປັນເນນບໍ່? ໂດຍ. ແຕ່ອັນນ້ອງເຈົ້າຢາກໄປຢູ່ບໍ່ເດ? ລາວວ່າໄປ. ໄປ. ໄປກໍຕ້ອງເຮັດບັດແລ້ວເນາະ. ໂອ້ ຕ້ອງເຮັດບັດເຮັດເບີອີກ ແນ່ໄດ໋ວ່າໄປນະ. ອັນນັ້ນບໍ່ຈັກວ່າ ຢ້ານບໍ່ໝັ້ນໃຈເນາະ. ເຮັດບັດເຮັດເບີແລ້ວ ບໍ່ຕັດສິນໃຈບໍ່ໄປ ແລ້ວກໍເສຍສະຫຼະ. ເອີ ເສຍສັດຈະເພິ່ນໄດ໋. ເສຍສັດຈະເງິນຄຳເພິ່ນເຮັດໃຫ້ໄດ໋. ແມ່ນ. ມັນບໍ່ແມ່ນງ່າຍໄດ໋ ແລ່ນບັດກໍເຫິງເຕີບໄດ໋ເດີ. ໂດຍ. ຕ້ອງແລ່ນບ້ານແລ່ນຫຍັງ ແລ່ນໃຕ້ແລ່ນເໜືອ. ເອີ ເຂົ້າກຸ່ມອີກ ເຂົ້າເມືອງເຂົ້າແຂວງ. ຖາມນ້ອງເຈົ້າດີໆວ່າເພິ່ນອັນຕັດສິນໃຈຊິໄປແທ້ບໍ່ເນາະ. ໂດຍ. ບໍ່ແມ່ນໄດ້ເຈົ້າຊິບັງຄັບນ້ອງໄປບໍ່ເດີ ຕາມໃຈເພິ່ນເດີ. ເພິ່ນເອງ. ຕາມໃຈເພິ່ນເອງ. ລາວກໍຊິໄປເອງ. ຢາກໄປ ບໍ່ຢາກຢູ່. ຂ້ອຍກໍຢາກໄປຄືກັນ ລາວບໍ່ໃຫ້ໄປ. ບໍ່ໃຫ້ໄປແລ້ວ ເຈົ້າຄາແລ້ວບາດ. ບໍ່ໄດ້ ເອີ ຄາແລ້ວ ຄາແລ້ວນີ້. ມີຜົວແລ້ວ ຄາແລ້ວບາດນີ້. ມີຜົວແລ້ວ ເຈົ້າ ເອົາ ຍັງບໍ່ໄດ້ແຕ່ງ. ເອົ້າ ບໍ່ໄດ້ແຕ່ງ ເຈົ້າຕ້ອງເອົາຜົວໄປນຳເດ້ເນາະ ຫ້ອງເນາະ. ບໍ່ແລ້ວ. ເອົ້າ ຄືວ່າຈັ່ງຊັ້ນບາດ. ຖ້າບໍ່ເອົາໄປກໍຜິດກັນຄືເກົ່າ. ໂອ້ຍ ຄັກແລ້ວ ເອົາຜົວນີ້ຂ້າມຄືນນີ້ ເຈົ້ານີ້ຄັກແລ້ວ ເຈົ້ານີ້ເນາະ. ໂດຍ. ກໍບໍ່ເປັນຄອບເປັນຄົວຈັກເທື່ອແລ້ວ ຕອງເອີຍ. ແມ່ນ. ເອົາເປັນຄອບເປັນຄົວແດ່ ເຈົ້າກໍໄດ້ ພໍມີເປັນຫຼັກເປັນແດນແດ່ ຈັກກົກປາຍສາເຫດເນາະ ກ່ອນເອົາກໍໄດ້ ຈັກແນວໃດເຈົ້າກໍໄດ້. ບໍ່ຈັກນຳລາວຄືກັນ ຂ້ອຍກໍບໍ່ຈັກ ເນາະ ເສຮຽດແລ້ວນະນ້ອງເຈົ້າເດີ. ແມ່ກໍຊິຮຽດບໍ່ໄດ້ເດ້ ໜີປ້າເດ້. ໂອ້ ນ້ອງຫຼ້າ ຕືດໆໆໆຢູ່. ໃສ່ຊຸດແມ່ຍິງຄັກແນ່ພຸ້ນ. ເຮີ້ຍເນາະ ເມື່ອຍເດ້ ຊິໄດ້ມາແຫ່ໃພ້ແຫ່ເຂີຍນຳນ້ອງຕອງແລ້ວບາດນີ້. ມື້ໃດເດ້ເນາະ ມື້ໃດເດ້ ເອື້ອຍຊິໄດ້ມານີ້ ເນາະ. ມື້ໃດ ເດືອນ 4 ເອົາເດືອນ 4 ຊະເນາະ. ເດືອນ 4 ປີຊິມານີ້ແຫຼະນີ້ ໃກ້ຊິຮອດນີ້ແຫຼະນີ້. ເດືອນ 2 ຄືວ່າມັນຊິເບິດແລ້ວເນາະ. ແມ່ນ ເດືອນ 2 ເອົາເດືອນ 4 ຊະ. ເດືອນ 3 ເດືອນ 4 ນີ້. ອາຈຸຍ ອາເວີຍ ຜູ້ຊາຍມາເປັນແມ່ຍິງບາດນີ້. ເອົ້າ ອາໂກຍ ຍັງກິນເຂົ້າຢູ່ບໍ່? ໂດຍ. ຍັງກິນເຂົ້າກ່ອງຢູ່? ບໍ່ ລາວກິນເຂົ້າປີ້ງແລ້ວເດ້. ໂອ້ ອີຫຍັງເຂົ້າປີ້ງ ເຂົ້າອັນ ຫຍ້ຳບໍ່? ເຈົ້າຫຍ້ຳເອົາບໍ່? ໂດຍ ຫຍ້ຳເລີຍ. ຫຍ້ຳແລ້ວກໍ ເຂົ້າປີ້ງແປວ່າຫຍັງວະ? ເຂົ້າອັນນັ້ນບໍ່? ເຮົາຄາງ ເຮົາບອກເຂົ້າຈີ່. ເອີ ເວົ້າເຂົ້າຈີ່ຊັ້ນນະບໍ່? ເວົ້າ ຫົວລາວກໍ ປ້າ ຖ້າວ່າຫັນຫາວແທ້ນີ້ ພຸ້ນ ພຸ້ນ ຈະຈຶ່ງຈຶ່ງ ຈະຈຶ່ງຈຶ່ງ ເອີຍ ບໍ່ ອາຫານຄ້ອນບໍ່ນະ? ເຂົ້າໜຽວຈີ່ໄດ້ບໍ່? ຈະຈຶ່ງຈຶ່ງ ຈະຈຶ່ງຈຶ່ງ ໂອ້ຍ ຫັນຫາວອີ່ຫຼີ. ໃສ່ຊຸດແມ່ຍິງເຕັ້ນລຳວົງແລ້ວ ເອີ ຄືແມ່ຍິງເດ້ເນາະ ລາວໃສ່ຊຸດແມ່ຍິງກະ ຄືຄັກຄືແນ່ພີ່ນ້ອງ. ອາລົມດີໄດ໋ເພິ່ນນະ ບໍ່ຂີ້ຄຸຍເນາະ. ບໍ່ຂີ້ຄຸຍເພິ່ນນີ້. ໂອ້ຍເນາະເຮີ້ຍ ຄືດຶງໜ້າກັນແທ້ເຮີ້ຍນີ້ ເຫິງໆເຫັນກັນເທື່ອໜຶ່ງເນາະ. ເປັນໃດ ເຂົ້ານ້ຳຊ່ຳປາເບິດແລ້ວຕອງ? ເບິດແລ້ວ. ເອົາລົດລາງໃຜສາໄປນີ້? ເອົາ ບັກຫຼ້ານີ້ເດ້. ເອົາ ນ້ອງໄປເອົາມ່ວງຫັ້ນບໍ່? ອ້າວ ຂີ່ລົດໄປ. ໂອ້ຍ ໃສເດ້ຜູ້ນ້ອງເຂີຍເນາະ ຢາກເຫັນໜ້າເຫັນໜວດນີ້ ຄືບໍ່ລົງມາຈັກເທື່ອບາດນີ້? ແນວໃດເນາະ ຍົວະເພິ່ນລົງມາ ພໍ່ແມ່ພີ່ນ້ອງເອີຍ ຢາກເຫັນໜ້າເນາະຕອງເນາະ. ເອື້ອຍເຫັນໜ້າແດ່ຕິລະ. ເອີ ອາຍຸຈັກປີແລ້ວເພິ່ນນະ? ບໍ່ຈັກແລ້ວ. ອ້າວ ເນາະ ເມື່ອຍເດ້. ຊື່ຫຍັງຊະ? ຊື່ຫຍັງ? ໄປແລ້ວ ຕະເລ ມາລະເຕ. ເອົ້າ ແມ່ນຫຍັງຊະ? ເວົ້າໂລດຮ້ອງ. ຊື່ເບວ. ເບວ. ໂດຍ. ຕອງເບວ. ໂດຍ. ໂອ້ ເອສເລເບວພຸ້ນນະ ທຳມະດາເດີ ພາສາອັງກິດພຸ້ນໃດນີ້ເນາະຫຼະເນາະ. ຊື່ເບວ. ເອົາພາສາອັງກິດໂລດ ບໍ່ຕ້ອງເອົາພາສາລາວເລີຍ. ອາໂກຍເນາະ ເມື່ອຍເດ້ ຕອງເອີຍ ເມື່ອຍເດ້. ເມື່ອຍແລ້ວອີກແລ້ວເນາະ ເມື່ອຍແລ້ວ ເມື່ອຍແລ້ວ. ນີ້ເຈົ້າຊິເມື່ອຍຄືຮ້ອງນີ້ເດ້ເນາະ. ເອີ ທອງໄດ້ລູກແລ້ວ? ຍັງ. ປາຕິໂທ ຍັງບໍ່ໄດ້ຢູ່. ຄວາມເວົ້າວ່າຊິໄດ້ໄວໆ ຍັງບໍ່ໄດ້ຢູ່ນະ. ຂອງເອື້ອຍເພິ່ນນີ້ບໍ່ເອື້ອຍ? ສາວທອງເພິ່ນນີ້. ແມ່ນ ທອງແຫຼະ. ສາວທອງບໍ່? ແມ່ນ. ໂດຍ ອັນນີ້ລາວອອກມານາແລ້ວ. ເອົ້າ ໄປມານາເລີຍ. ໂດຍ. ເປັນຫຍັງ? ໂອ້ ຕອນນີ້ຍັງອັດຖ່ານຢູ່ບໍ່ ຫຼືວ່າບໍ່ມີໄມ້ເຮັດຖ່ານ ຫຼືວ່າແນວໃດ? ມື້ນັ້ນນີ້ບໍ່ໄດ້ເຂົ້າ. ບໍ່ໄດ້ເອົາເຂົ້າເລີຍ. ໂດຍ. ເບິດໄມ້. ເອົາເງິນອັນເອື້ອຍຊິເອົາໃຫ້ນີ້ກໍຈຳນວນ 1,500 ເດີ ແລະ 1,000 ຊິຊື້ເຂົ້າບໍ່? ແລະ 500 ໄປຊື້ໄມ້ບໍ່? ຊື້ໄມ້ຊະເດ້ບາດນີ້ເນາະ. ຢູ່ນຳປ່ານີ້ບໍ່? ຊື້ໄມ້ເຮັດຖ່ານອີກບໍ່? ບໍ່ ລາວເຮັດນີ້ ຢູ່ບ້ານເອງ. ຈັບມືບໍ່ນະ? ມືແໜ້ນແທ້ເນາະ. ໂດຍ. ໂພດ. ແປກປະຫຼາດ ອ້າວ ມັນຄືອະໄລວ່າຊັ້ນ ງົງວ່າຊັ້ນພີ່ນ້ອງ. ເຮົາກໍຈະເອົາເງິນໃຫ້ນ້ອງຕອງເດີ ຈຳນວນເງິນ 1,500 ເດີ 1,500 ບາດ ຈະໄປແລກໄປແຕກເອົາເອງ. ເອີ ມັນຈະກະຈີວະນີ້ ມັນຈະກະຈີວະ ນີ້ 500 ນີ້ເຈົ້າຊື້ໄມ້ເດີ ຖືກເລກເດ້ເຈົ້າມື້ນີ້ເດີ ຖືກເລກສາມໂຕເດ້ນີ້ນະ. ຝັນດີບໍ່ ເລກຫຍັງຊິອອກ? ໃສ່ຕະຫຼອດ ຫາກບໍ່ຖືກ ໂອ້ຍ ບໍ່ຢາກໃສ່ແລ້ວ. ບໍ່ຊ່ຳນ້ອງຕອງຊ່ຳນະ ຖືກເລກເສີຍ. ເອີ ຢູ່ໆກໍຖືກເລກມື້ນີ້ເນາະ. ໂດຍ. ຜູ້ສະໃພ້ເອື້ອຍເດີເນາະ ມື້ນີ້ຈັ່ງບອກເນາະວ່າໄດ້ຜົວເນາະ. ໂດຍ. ຖ້າເອື້ອຍບໍ່ມາກໍໜ້າຊິບໍ່ໄດ້ບອກຄືເກົ່າ. ແມ່ນ ບໍ່ໄດ້ຈັກເລີຍເດ້ນີ້ນະ. ກໍໃຫ້ເຈົ້າຂໍຂອບຄຸນທາງຜູ້ໃຫຍ່ເພິ່ນເດີ. ເອົ້າ ໝູກຫຍັງອີກບາດນີ້? ເອົ້າ ຈັ່ງໄດ້ຕົດຮອງໃສ່ໄດ້ຫາເດີ. ເອີ. ໝູບໃສ່ອັນຫ້ອງ ຊ່ຳຍັງຕົດໃສ່ຊະເນາະຫ້ອງ. ແມ່ນ. ໂດຍ. ຫ້ວຍ ໄປອວຍພອນນະ ເຈົ້ານີ້ເນາະ. ໂດຍ. ບໍ່ກ້າອວຍພອນອີກ. ບໍ່ເປັນ. ໂອ້ຍ ເຈົ້ານີ້ເນາະ ບອກນີ້ໄດ໋ ບອກໃຫ້ຈົ່ມແດ່ຈັກມື້ນະ ແຕ່ລະມື້ໃຫ້ຈົ່ມແດ່ ອວຍພອນຫາ ໃຫ້ມັນເປັນ. ໂອ້ ນ້ອງຕອງນີ້ເນາະ ອັນຜູ້ອັນນ້ອງເຂີຍນີ້ກໍຮອດບໍ່ລົງມາຈາກເຮືອນເລີຍເນາະ. ບໍ່. ຊິນອນແບບນີ້ບໍ່ ປະຈຳບໍ່ ຫຼືວ່າແນວໃດ? ບໍ່ຈັກນຳລາວ. ຫຶ ບໍ່ໄດ້ໄປທາງໃດບໍ່? ບໍ່ຈັກແລ້ວ. ຫຼິ້ນໂທລະສັບບໍ່? ບໍ່. ນອນຊື່ໆນີ້. ໂອ້ ຕອງບອກກັນໄດ້ຕອງເອີຍ ແນວໃດ ແນວຊິໄດ້ຊິມີເດີ. ຫຶ ເຈົ້າບອກຢູ່ບໍ່? ບອກຜົວໃໝ່ເມຍໃໝ່ເຈົ້າຢູ່ບໍ່? ບອກສອນກັນເດ້ເຮີ້ຍ ແນວໃດກໍປ່ຽນແປງໃໝ່ແລ້ວ ເອົາລູກເອົາຜົວແລ້ວ ມັນກໍເປັນແບບທຳມາຫາກິນ ພາກັນເຮັດກັນສ້າງ ໃນແນວໃດຊິໄດ້ຊິມີ ບໍ່ແມ່ນຊິມາພາກັນນອນເວັນບໍ່ໄດ້ເດ້ເຮີ້ຍເດີ. ເອື້ອຍກໍຫວັງດີ ເອື້ອຍຈັ່ງບອກ ບໍ່ຫວັງດີເອື້ອຍບໍ່ບອກໄດ໋ ເຂົ້າໃຈບໍ່? ບໍ່ແມ່ນວ່າເອື້ອຍຮ້າຍ ເອື້ອຍສອນ ເອື້ອຍຫຍັງໄດ້ເດີ ເຂົ້າໃຈໃນສິ່ງທີ່ເອື້ອຍເວົ້າ. ໃຜຊິບອກແລ້ວ. ເຈົ້າໄດ້ຜົວທີສອງແລ້ວ ໃຫ້ເຈົ້າຕັ້ງຫຼັກບາດນີ້ ໃຫ້ເປັນແບບວ່າຊິຫຍັງຊິໄດ້ ແນວໃດຊິມີ ເຮົາກໍຕ້ອງຄົ້ນຄວ້າມາຫາໃສ່ຄອບໃສ່ຄົວເຮົາເນາະ. ແມ່ນ. ແນວໃດຊິກຸ້ມຊິກາງຫັ້ນນະ. ແມ່ນ. ເອື້ອຍກໍສອນໄດ້ສ່ຳນີ້ແຫຼະ ເອື້ອຍກໍໄດ້ ເຈົ້າຟັງບໍ່ຟັງກໍແລ້ວແຕ່ເຈົ້າໄດ້ເດີ. ເນາະ ຟັງບໍ່ນີ້ກະ. ເອົ້າ ມື້ໃດອັນຜູກແຂນອັນກັນກະຂ່າວເອື້ອຍເນາະ. ໂດຍ. ມື້ສັນວັນດີມື້ງາມ ຫາກຜູ້ໃຫຍ່ເພິ່ນເວົ້າກັນແດ່ຕິ. ຫາກພໍ່ແມ່ ແມ່ເຈົ້າໄດ້ເວົ້າກັນຢູ່ບໍ່ ກ່ອນລາວໄປກໍໄດ້? ບໍ່ຈັກນຳລາວເດ້. ຫຶ? ບໍ່ຈັກ. ຄືມາເວົ້າແຕ່ນຳນ້ອງຕອງຊື່ບໍ່? ໂດຍ. ຫາເງິນຄຳເພິ່ນປົງໝົດແລ້ວ? ບໍ່. ເອົ້າ ໄຫວ້ຊື່ ຍັງບໍ່ໄດ້ປົງຫຍັງ? ບໍ່ ບໍ່ມີຫຍັງຈັກກີບເລີຍ. ອັນນັ້ນແລ້ວເອີຍ ຍື່ນພ້ອມບາດໄດ້ເນາະ. ເອີ ປົກກະຕິມັນກໍຍື່ນໂລດແຫຼະ ເວົ້າໄວ້ຊື່ເນາະ. ຄືສົມມຸດວ່າຍື່ນ 3 ລ້ານ ກໍຄື 3 ລ້ານໄດ້ມື້ຂໍຫາ. ຂຽນໃບສັນຍາກັນຮຽບຮ້ອຍແລ້ວຕິ? ສັນຍາໃນໄວ້ ພໍສັນຍາໄວ້ ເດືອນ 4 ແລ້ວວ່າ ເດືອນ 4 ຊິແຕ່ງ ໄດ້ທັງປົງທັງແຕ່ງບໍ່ ໄດ້ວ່າແນວໃດ? ຖ້າລາວປົງບາດດຽວ. ເອົ້າ ກໍລໍລຸ້ນເບິ່ງຊະເນາະ ມື້ແຕ່ງດອງ ເດືອນ 4 ປີນີ້ເນາະ ເພິ່ນເວົ້າເນາະ. ລໍລຸ້ນເບິ່ງເດີພີ່ນ້ອງ ລໍລຸ້ນ ລໍລຸ້ນ ນ້ອງຕອງຊິແຕ່ງງານບັດນີ້. ເຈົ້າສາວຊິງາມສ່ຳໃດເດ້ ເດືອນ 4 ນີ້ເນາະ. ເອົາ ໂອເຄ ສະເອື້ອຍກໍຊິໄດ້ກັບກ່ອນເດີມື້ນີ້ເດີ. ມາຢ້ຽມມາຢາມ ໄດ້ມາບັດນີ້ ເພາະວ່າໄດ້ຜົວແລ້ວ. ໂອ້ຍ ພໍ່ແມ່ພີ່ນ້ອງ ເອີຍ ໄດ້ຂ່າວດີ ໄດ້ຂ່າວຮ້າຍ ແມ່ນ ຂ່າວດີ ຂ່າວດີນ້ອງຕອງ. ເອີ ຂ່າວດີນ້ອງຕອງ ເນາະ. ເອົາ ສະບາຍດີ ສະບາຍດີ ສະບາຍດີເນາະ ຫ້ອງເນາະ. ອ້າວ ເວີຍ ພີ່ນ້ອງ ສາວນວນກໍມາເອົາເງິນໃຫ້ນ້ອງເນາະ ເພາະວ່າທາງນ້ອງເພິ່ນກໍບໍ່ມີເງິນຊື້ເຂົ້າກິນເດ້ ພໍ່ແມ່ພີ່ນ້ອງເອີຍ. ກໍເປັນເງິນທາງຜູ້ໃຫຍ່ໃຈດີເພິ່ນເນາະ ໄດ້ມອບໝາຍໃຫ້ທາງສາວນວນໄດ້ເດີນທາງມາໃຫ້ທາງນ້ອງຕອງເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ ຈຳນວນເງິນກໍ 1,500 ບາດເນາະ ໂດຍ ເປັນເງິນບາດເລີຍ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ກະສາວນວນກະບັງເອີນເນາະ ກະໄດ້ເຈີຂ່າວດີນ້ອງ ພໍ່ແມ່ພີ່ນ້ອງເອີຍ. ກະເພິ່ນ ທາງເພິ່ນກະໄດ້ເອົາຜົວແລ້ວເນາະ. ໂອ້ຍ ສາວນວນກະບໍ່ຮູ້ ພໍ່ແມ່ພີ່ນ້ອງ ຖ້າວ່າທາງເອື້ອຍເພິ່ນບໍ່ບອກກະບໍ່ຮູ້ ພໍ່ແມ່ພີ່ນ້ອງ ເພາະວ່ານ້ອງຕອງບໍ່ເຄີຍບອກສາວນວນເລີຍເນາະ. ເພິ່ນເອົາກ່ອນຕັ້ງແຕ່ກ່ອນໜ້າທີ່ເພິ່ນຊິຂວດຖ່ານພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ສາວນວນກໍເພິ່ງຈະຮູ້ມື້ນີ້ເນາະ ເພາະວ່າທາງຫ້ອງເພິ່ນແນະນຳ ພໍ່ແມ່ພີ່ນ້ອງ. ທາງຕອງເພິ່ນກໍຍັງອຳອາຍຢູ່ເນາະ. ໂດຍ ກໍຖືວ່າສາວນວນກໍຮູ້ຂ່າວຈາກຫ້ອງ ພໍ່ແມ່ພີ່ນ້ອງ ກໍວ່າທາງນ້ອງຕອງນີ້ໄດ້ລູກໄດ້ຜົວແລ້ວເນາະ. ກໍເອົາຄົນບ້ານດຽວກັນ ພໍ່ແມ່ພີ່ນ້ອງ. ກໍສາວນວນກໍບໍ່ເຫັນໜ້າເຫັນໜວດເພິ່ນດອກເນາະ ເພິ່ນກໍບໍ່ລົງມາຫາເລີຍ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍຢູ່ເທິງເຮືອນຕອງເນາະ. ໂດຍ ປະມານນີ້ ພໍ່ແມ່ພີ່ນ້ອງເນາະ. ກໍສະແດງຄວາມຍິນດີນຳນ້ອງຫັ້ນແຫຼະເນາະ. ຖ້າວ່າເພິ່ນເອົາແລ້ວກໍເປັນຝັ່ງເປັນຝາ ທຳມາຫາກິນຊ່ອຍກັນກໍດີຄືກັນເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຊິມີຄົນຊ່ວຍພາລະ ຫຼືວ່າທຳມາຫາກິນຊ່ອຍກັນ ພໍ່ແມ່ພີ່ນ້ອງເອີຍ. ທາງສາວນວນກໍມາແບບບັງເອີນ ແລ້ວກໍໄດ້ພູດຄຸຍກັບນ້ອງ ແລ້ວກໍຮູ້ຂ່າວ ພໍ່ແມ່ພີ່ນ້ອງເນາະ. ເອົາ ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງທຸກໆຄົນໄປກ່ອນເນາະ ຫຼືວ່າ FC ເນາະ ພໍ່ແມ່ພີ່ນ້ອງທຸກໆທ່ານ. ໄວ້ພໍ້ສາວນວນຄລິບໜ້າເນາະ. ຂໍກ່າວຄຳວ່າສະບາຍດີ.